ສະບາຍດີ, ທ່ານກຳລັງຢູ່ກັບຫຼານຍ່ານາງລາວ ກັບການເລົ່າເລື່ອງລາວຄົນໃນວັນນະກຳ. ຂໍນຳສະເໜີຕອນ ປະຫວັດທ່ານ ສຸວັນທອນ ບຸບຜານຸວົງ. ທ່ານ ສຸວັນທອນ ບຸບຜານຸວົງ ນາມປາກກາວ່າ ຊາຍ ເຊໂປນ ແລະ ສ ບຸບຜານຸວົງ ເປັນນັກປະພັນປະຕິວັດຜູ້ທີ່ມີຊື່ສຽງໂດ່ງດັງ ແລະ ມີຜົນງານຢ່າງຫຼວງຫຼາຍໃຫ້ແກ່ຄັງສາງວັນນະຄະດີປະຕິວັດ. ທ່ານ ສຸວັນທອນ ເກີດເມື່ອວັນທີ 13 ເມສາ 1925 ທີ່ບ້ານເຊໂປນ, ເມືອງເຊໂປນ, ແຂວງສະຫວັນນະເຂດ. ປັດຈຸບັນເສຍຊີວິດແລ້ວ. ການສຶກສາ, ປີ 1978 ໄປຮຽນວິຊານັກປະພັນຢູ່ປະເທດຫວຽດນາມ. ວຽກງານ, ປີ 1945 ຫາ 1948 ເຂົ້າຮ່ວມເປັນທະຫານແນວລາວອິດສະຫຼະ ໄດ້ຊັ້ນຮ້ອຍຕີ, ຮັບຜິດຊອບການເມືອງກອງຮ້ອຍ ແລະ ເຂົ້າຮ່ວມສູ້ຮົບຢູ່ຫຼາຍບັ້ນຮົບ ເຊັ່ນ ບັ້ນຮົບເລກເກົ້າ, ບັ້ນຮົບບົວລະພາ ແລະ ຖືກສັດຕູຈັບໄປເປັນສະເລີຍເສິກໃນປີ 1946 ຈົນເຖິງປີ 1948 ຈຶ່ງຖືກປ່ອຍຕົວ ແລະ ຍັງສືບຕໍ່ເຮັດການປະຕິວັດຢ່າງເດັດດ່ຽວໜຽວແໜ້ນ. ປີ 1948 ຫາ 1951 ເປັນຮອງຫົວໜ້າຄະນະບໍລິຫານງານແນວລາວຕໍ່ຕ້ານ ຢູ່ເຂດບົວລະພາ ແລະ ທັງເປັນເລຂາປະຈຳເຂດ. ປີ 1952 ຫາ 1954 ໄລຍະເຕົ້າໂຮມຢູ່ສອງແຂວງພາກເໜືອ, ເປັນຮອງຫົວໜ້າຫ້ອງການ ທັງເປັນເລຂາປະຈຳຫົວໜ້າຫ້ອງການກະຊວງເສດຖະກິດ. ປີ 1955 ຫາ 1960 ສູນກາງແນວລາວຮັກຊາດແຕ່ງຕັ້ງໃຫ້ໄປເປັນຊ່ຽວຊານແປພາສາ ຢູ່ວິທະຍຸກະຈາຍສຽງຫວຽດນາມ. ປີ 1961 ກັບຄືນຊຽງຂວາງ ເປັນບັນນາທິການວິທະຍຸກະຈາຍສຽງທີ່ຄັງໄຂ ເປັນຫົວໜ້າພະແນກຂ່າວສານ. ປີ 1962 ຫາ 1974 ເຮັດວຽກຢູ່ວິທະຍຸກະຈາຍສຽງຂອງກຳລັງປະຕິວັດຢູ່ແຂວງວຽງໄຊ, ເຮັດໜັງສືພິມເອກະລາດ ແລະ ເປັນຫົວໜ້າພະແນກພິມຈຳໜ່າຍ. ປີ 1975 ຫາ 1992 ເຮັດວຽກຢູ່ກະຊວງຖະແຫຼງຂ່າວ ແລະ ວັດທະນະທຳ, ເປັນຮອງຫົວໜ້າກົມພິມຈຳໜ່າຍ, ເປັນຄະນະກຳມະການຄົ້ນຄວ້າ ແລະ ແປທິດສະດີມາກເລນິນ. ທ່ານໄດ້ເຂົ້າຮ່ວມກັບນັກປະພັນນັກກະວີລາວອີກຫຼາຍທ່ານໃນການບຸກເບີກເສັ້ນທາງວັນນະຄະດີລາວຮ່ວມສະໄໝ ແລະ ສ້າງຕັ້ງວາລະສານວັນນະສິນ, ເຊິ່ງໄດ້ກາຍເປັນເວທີໂຄສະນາເຜີຍແຜ່ ແລະ ສົ່ງເສີມວັນນະຄະດີລາວຈົນເຖິງປັດຈຸບັນ. ຍ້ອນອາຍຸກະສຽນ ແລະ ສຸຂະພາບບໍ່ແຂງແຮງ, ມາເຖິງທ້າຍປີ 1992 ທ່ານ ສຸວັນທອນ ບຸບຜານຸວົງ ໄດ້ສະເໜີການຈັດຕັ້ງຂໍອອກພັກຜ່ອນກິນເບ້ຍບຳນານດ້ານການປະພັນ. ບົດນະວະນິຍາຍກອງພັນທີສອງ, ລູກສາວຂອງພັກ, ສອງເອື້ອຍນ້ອງ, ສອງຟາກຝັ່ງ, ບົດເລື່ອງສັ້ນ ບ່າວລາວສາວຫວຽດ ແລະ ອື່ນໆ. ນອກນັ້ນຍັງມີບົດເລື່ອງສັ້ນ ບົດຫວນຄືນຫຼັງຊີວິດຂອງທ່ານ ລົງພິມໃນໜ້າວາລະສານ ແລະ ໜັງສືຕ່າງໆເປັນປະຈຳ. ໃນກອງປະຊຸມຄັ້ງທຳອິດຂອງສະມາຄົມນັກປະພັນລາວ ປີ 1990 ສຸວັນທອນ ບຸບຜານຸວົງ ໄດ້ຮັບເລືອກຕັ້ງເປັນປະທານສະມາຄົມນັກປະພັນລາວຜູ້ທຳອິດຂອງປະຫວັດສາດ. ພາຍຫຼັງບຳນານ, ຍ້ອນຄວາມມັກຮັກທາງດ້ານການປະພັນວັນນະຄະດີ, ທ່ານຍັງສືບຕໍ່ຂີດຂຽນບົດປະພັນ ແລະ ກັ່ນກອງຄອງປາກກາຂອງທ່ານຕະຫຼອດເວລາ. ໂດຍສະເພາະບັ້ນທ້າຍຂອງຊີວິດ, ທ່ານຍັງສືບຕໍ່ຂຽນບົດເລື່ອງສັ້ນ ບົດຫວນຄືນຫຼັງກ່ຽວກັບຊີວິດລົງພິມໃນວາລະສານ ແລະ ໜັງສືພິມເປັນປະຈຳ ຈົນເຖິງວິນາທີສຸດທ້າຍຂອງຊີວິດ. ໄດ້ຮັບລາງວັນວັນນະກຳສ້າງສັນຍອດຢ້ຽມອາຊຽນ ຫຼື ຊີໄລ ປີ 2020, ໄດ້ຮັບນາມມະຍົດສິລະປິນແຫ່ງຊາດ ສາຂາວັນນະກຳ ປີ 2010. ດ້ານການຍ້ອງຍໍຈາກຄຸນງາມຄວາມດີ ແລະ ຜົນງານຂອງທ່ານ ຕະຫຼອດໄລຍະເວລາທີ່ຕໍ່ສູ້ກູ້ເອກະລາດ, ພັກ ແລະ ລັດຖະບານຂອງ ສປປ ລາວ ຈຶ່ງໄດ້ຍົກຍ້ອງ ແລະ ມອບຫຼຽນໃຫ້ທ່ານມີດັ່ງນີ້: ຫຼຽນໄຊຊະນະເລີດຊັ້ນສອງ ໜຶ່ງຫຼຽນ, ຫຼຽນໄຊອິດສະຫຼະຊັ້ນສອງ ໜຶ່ງຫຼຽນ, ຫຼຽນໄຊແຮງງານຊັ້ນສອງ ສອງຫຼຽນ, ຫຼຽນຕໍ່ຕ້ານຝຣັ່ງໜຶ່ງຫຼຽນ, ຫຼຽນຕໍ່ຕ້ານອາເມລິກາໜຶ່ງຫຼຽນ, ຫຼຽນກາ 5 ປີໜຶ່ງຫຼຽນ. ນອກນີ້ເພິ່ນຍັງໄດ້ຮັບໃບຍ້ອງຍໍຈາກລັດຖະບານ ແລະ ກະຊວງອີກຈຳນວນໜຶ່ງ.